ຈະຮັກສິ່ງທີ່ເປັນຂອງຕົນ ຈະມີໃຜທີ່ຈະມາທົນເຫັນມັນຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າ ຄືດິນແດນທີ່ເຮົາຢູ່ ພວກເຮົາຕ້ອງເສີດສູ້ ຮັກສາພັດທະນາ. Save our land, 'cause it belongs to you. Take a stand, make it right from wrong. Stop the taking, let's start giving. Let it be a part of your life. ເຮົາມາທ່ຽວລາວ ມາຫຼິ້ນນຳກັນ ມາສ້າງສັນໃຫ້ປະເທດເຮົາ ໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າເຮົາແມ່ນໃຜ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວຄືອັນຍະມະນີແຫ່ງແມ່ນ້ຳຂອງ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ລາຍການທ່ຽວແດນເມືອງຊຽງ. ໃນອາທິດນີ້ທາງທີມງານຂອງພວກເຮົາກໍພາທ່ານມາທີ່ເມືອງຜາໄຊເນາະ. ເມື່ອເວົ້າເຖິງເມືອງຜາໄຊກໍເປັນເມືອງໜຶ່ງທີ່ມີຄວາມອຸດົມສົມບູນທາງດ້ານຊັບພະຍາກອນທຳມະຊາດ ແລະ ເປັນເມືອງເຂົ້າຂາວສາວງາມ. ໃນອາທິດນີ້ທາງທີມງານຂອງພວກເຮົາກໍພາທ່ານມາທີ່ສະຖານທີ່ທ່ອງທ່ຽວທາງດ້ານທຳມະຊາດນ້ຳລອດຮູນັ້ນເອງເນາະ ແລະ ເຊິ່ງວ່າສະຖານທີ່ທ່ອງທ່ຽວແຫ່ງນີ້ຕັ້ງຢູ່ທົ່ງນາຕູ້ ຂຶ້ນກັບບ້ານນ້ຳກະ ເມືອງຜາໄຊ ແຂວງຊຽງຂວາງ. ເມື່ອເຮົາເດີນທາງເຂົ້າມາສະຖານທີ່ທ່ອງທ່ຽວແຫ່ງນີ້ ເຮົາຈະສັງເກດເຫັນພໍ່ແມ່ປະຊາຊົນເນາະ ທີ່ວ່າດຳລົງຊີວິດ ເປັນຕົ້ນກະແມ່ນເພິ່ນກຳລັງຄາດໄຖນາ ເພື່ອກຽມປັກດຳເຂົ້ານາປີກັນຢູ່ໃນປັດຈຸບັນນີ້. ແລະ ຕອນນີ້ເນາະ ທາງທີມງານຂອງເຮົາຈະພາທ່ານນັ້ນໄປພົບກັບຄະນະບ້ານນ້ຳກະ ເຊິ່ງເພິ່ນຈະມາໃຫ້ຂໍ້ມູນລາຍລະອຽດກ່ຽວກັບສະຖານທີ່ທ່ອງທ່ຽວທາງດ້ານທຳມະຊາດແຫ່ງນີ້ເນາະ ວ່າຈະມີທີ່ໄປທີ່ມາຄືແນວໃດ. ສະນັ້ນເຮົາໄປພົບກັບເພິ່ນກັນເລີຍ ແລ້ວກະເຮົາຈະພາທ່ານນັ້ນໄປເບິ່ງສະຖານທີ່ທ່ອງທ່ຽວແຫ່ງນີ້ວ່າຈະມີຄວາມສວຍງາມຄືສ່ຳໃດ. ສະນັ້ນເຮົາໄປພ້ອມກັນເລີຍ. ທົ່ງນາຕູ້ ບ້ານນ້ຳກະ ເມືອງຜາໄຊ ກໍແມ່ນອີກສະຖານທີ່ໜຶ່ງທີ່ທາງຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວເມືອງ ກໍຄືແຂວງຊຽງຂວາງ ພວມດຳເນີນການສຳຫຼວດເພື່ອກຽມເປີດເປັນແຫຼ່ງທ່ອງທ່ຽວທາງທຳມະຊາດ ນ້ຳລອດຮູທົ່ງນາຕູ້ ຫຼືວ່ານ້ຳນາຕູ້. ນ້ຳລອດຮູ ນ້ຳນາຕູ້ ແມ່ນມີສອງແມ່ນ້ຳທີ່ໄຫຼໂຮມເຂົ້າກັນຄື ນ້ຳແກ້ວໄຮແມ່ນໄຫຼມາແຕ່ພູລົງມາ ແລະ ນ້ຳພູກຸ້ມໄຫຼໂຮມເຂົ້າກັນ ແລ້ວເອີ້ນວ່ານ້ຳນາຕູ້ ແລ້ວໄຫຼເຂົ້າສູ່ຮູຖ້ຳທີ່ມີຄວາມສວຍງາມ ປະມານ 3 ເຖິງ 4 ກິໂລແມັດ ໄປປ່ອງສອດໃສ່ນ້ຳຊຽມ ແລະ ໄຫຼເຂົ້າສູ່ນ້ຳງຽບທີ່ສົບຊຽມບ້ານຊຽງຄົງ ເມືອງທ່າໂທມ ແຂວງໄຊສົມບູນ. ນອກຈາກນ້ຳລອດຮູນີ້ແລ້ວ, ທາງເບື້ອງເທິງຍັງມີຖ້ຳທີ່ຍັງຄົງຮັກສາຄວາມສວຍງາມທາງດ້ານທຳມະຊາດ, ປະກອບດ້ວຍນົມຜາ ພາຍໃນຖ້ຳປະກາຍແສງເຫຼື້ອມຍິບຍັບ, ຄ້າຍຄືກັບວ່າມີມະນຸດປັ້ນແຕ່ງ ຫຼື ສ້າງຂຶ້ນມາ. ພ້ອມນີ້, ເມື່ອທ່ານຍ່າງເຂົ້າໄປທາງໃນບໍລິເວນປາກຖ້ຳ, ຍັງເຫັນນົກແອ່ນ, ບິງ ແລະ ເຈຍບິນເຈີດໄປມາຢ່າງສະໜຸກສະໜານ. ພໍ່ເຖົ້າ ຈົງ ຊົວຢ່າງ ແນວໂຮມບ້ານນ້ຳກະ ຍັງໃຫ້ຮູ້ຕື່ມອີກວ່າ, ນອກຈາກນ້ຳລອດຮູ, ນາຕູ້ ແລະ ຖ້ຳທີ່ສວຍງາມແລ້ວ, ຍ່າງຫ່າງຈາກສອງບ່ອນນີ້ປະມານ 500 ກວ່າແມັດ, ຍັງມີຜາຫຼຸບ, ເຊິ່ງເບິ່ງໄປແລ້ວຄ້າຍຄືຂຸມໝາກບົມຍັກ. ພາຍໃນພື້ນຜາຫຼຸບຍັງມີກໍບອນ, ກໍກ້ວຍ, ປ່າໄມ້ທີ່ສວຍງາມ, ມີນົກແອ່ນ, ມີບິງ, ເຈຍ ບິນເຈີດໄປມາ ແລະ ສັດປ່າປະເພດສິງ ແລະ ເຍືອງ ໃຫ້ເຫັນເປັນບາງໄລຍະຕື່ມອີກ. ປະເທດລາວເປັນດິນແດນທີ່ສວຍງາມ, ອຸດົມສົມບູນໄປດ້ວຍທຳມະຊາດທີ່ຫຼາກຫຼາຍ. ແຂວງຊຽງຂວາງມີຫຼາຍຊົນເຜົ່າດຳລົງຊີວິດຢູ່ຮ່ວມກັນ, ປະກອບດ້ວຍບັນດາແຫຼ່ງທ່ອງທ່ຽວທາງທຳມະຊາດ, ວັດທະນະທຳ ແລະ ປະຫວັດສາດ ອັນສ້າງສິ່ງຈູງໃຈໃຫ້ແກ່ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ສະຖານທີ່ທ່ອງທ່ຽວກໍຫຼາກຫຼາຍ ເຊັ່ນ ບໍ່ນ້ຳອຸ່ນ, ຖ້ຳປິວ, ວັດທາດຝຸ່ນ, ທົ່ງໄຫຫີນ ເປັນສະຖານທີ່ທ່ອງທ່ຽວອັນສຳຄັນ. ເມື່ອຍ່າງເຂົ້າໄປ, ທ່ານຈະຮູ້ສຶກໄດ້ເຖິງຄວາມຍິ່ງໃຫຍ່ຂອງວັດທະນະທຳອັນຮຸ່ງເຮືອງໃນອະດີດ. ເຈົ້າ ທ່ານຜູ້ຊົມເນາະ, ຕອນນີ້ຂ້າພະເຈົ້າກໍຢູ່ກັບຄະນະບ້ານ ບ້ານນ້ຳກະແຫ່ງນີ້ເນາະ, ເຮົາຈະໃຫ້ເພິ່ນມາເວົ້າເຖິງຄວາມກະຈ່າງແຈ້ງທີ່ໄປທີ່ມາຂອງນ້ຳລອດຮູແຫ່ງນີ້ວ່າມີຄືແນວໃດເນາະ. ເຈົ້າ ສະບາຍດີ. ອໍ ສະບາຍດີ. ເຈົ້າ ສະບາຍດີ. ກ່ອນອື່ນຢາກໃຫ້ຜູ້ເຖົ້າເວົ້າເຖິງທີ່ໄປທີ່ມາຂອງນ້ຳລອດຮູແຫ່ງນີ້ເນາະ ວ່າມີຄືແນວໃດ. ເຈົ້າ ນ້ຳລອດຮູໂຕນີ້ມັນອອກມາຈາກພູລົງມາ. ຍອດນ້ຳຂອງມັນທີ່ມາແຕ່ພູລົງມາ ມາແຕ່ພູລົງມາ ແລ້ວມາປ່ອງໃສ່ນ້ຳກ່ຽວໄຮ ອອກຈາກນ້ຳກ່ຽວໄຮ ແລ້ວກໍໄຫຼລົງມາຫາທົ່ງນາຕູ້ພວກເຮົາ. ເຈົ້າ ແລ້ວຮ້ອງວ່າເປັນນ້ຳນາຕູ້. ເຈົ້າ ແລ້ວຈຶ່ງລອດຮູຈາກນາຕູ້ນີ້ອອກໄປຮອດນ້ຳອອກຮູ. ຫຼັງຈາກອອກເປັນນ້ຳອອກຮູໄປແລ້ວ ເຂົາຈະຮ້ອງວ່າເປັນແມ່ນ້ຳຈຽງ. ເຈົ້າ ໂອ້ ນີ້ແມ່ນ້ຳນີ້ຊື່ແມ່ນ້ຳເລີຍນີ້? ແມ່ນ້ຳນີ້ກໍຮ້ອງວ່າເປັນແມ່ນ້ຳນາຕູ້. ເປັນແມ່ນ້ຳນາຕູ້ບໍ? ເຈົ້າ. ເຈົ້າ ແລ້ວອັນນ້ຳເສັ້ນນີ້ຈະໄຫຼເຂົ້າອັນນ່າ ນ້ຳລອດຮູແຫ່ງນີ້ເນາະ? ເຈົ້າ. ເຈົ້າ ໄຫຼເຂົ້ານີ້ແລ້ວໄປສອດຢູ່ກັນເລີຍນີ້? ໄຫຼຈາກນ້ຳເຂົ້າຮູໂຕນີ້ແລ້ວ ໄປສອດນ້ຳອອກຮູ. ໄປສອດນ້ຳອອກຮູ. ນ້ຳອອກຮູແລ້ວໄຫຼເຂົ້າໄປສາຍຈຸດສຸມນ້ຳສຽມ. ໂອ້ ເຂົາເຈົ້າຈະເອີ້ນວ່າຈຸດສຸມນ້ຳສຽມ. ແລ້ວຈະຮ້ອງເປັນນ້ຳສຽມແລ້ວ. ຮ້ອງເປັນນ້ຳສຽມ. ໂອ້ ແນວນັ້ນ. ຮ້ອງເປັນນ້ຳສຽມແລ້ວຂຶ້ນກັບເຂດໃດທີ່ວ່າ ຫຼັງຈາກໄປຮອດພຸ້ນລະ? ຄືໄປເຂດຈຸດສຸມນ້ຳສຽມແລ້ວກໍເມືອງຜາໄຊ ພວກເຮົາໄປເຂດເມືອງຜາໄຊເດ້. ໄປເຂດເມືອງຜາໄຊເນາະ. ເຈົ້າ ເຈົ້າ. ແລ້ວແມ່ນ້ຳໂຕນີ້ຈະໄປປ່ອງໃສ່ກັບແມ່ນ້ຳສຽມ. ແມ່ນ້ຳໂຕນັ້ນຈະໄຫຼລົງລຸ່ມ ມັນໄປປ່ອງໃສ່ແມ່ນ້ຳງຽບ. ເຈົ້າເນາະ ຢາກຖາມພໍ່ເຖົ້າວ່າ ນ້ຳລອດຮູນີ້ຍາວຈັກແມັດນີ້? ປະມານຢູ່ໃນລະຫວ່າງ 4 ຫຼັກນີ້ແຫຼະ ຈຶ່ງອອກຮູແຫຼະ. ປະມານ ສີ່ຫຼັກ ສີ່ຫຼັກນີ້ລະຈຶ່ງອອກຮູ ເຈົ້າ. ນອກຈາກແມ່ນ້ຳນີ້ແລ້ວ ຍັງມີຄວາມອຸດົມສົມບູນອັນອື່ນ ນອກຈາກນີ້ແມ່ນ້ຳນີ້ແລ້ວຍັງມີຫຍັງອີກບໍ່? ຫຼັງຈາກແມ່ນ້ຳເຂົ້າຮູໂຕນີ້ແລ້ວ ຍັງມີຮູຜາ ມີຮູຜາ ເປັນຜາຫຼຸບເນາະ ເປັນຜາຫຼຸບ ອອກຈາກນ້ຳເຂົ້າຮູນີ້ຂຶ້ນໄປຫາບ່ອນອັນຜາຫຼຸບຫັ້ນ ປະມານຢູ່ໃນ 500 ຫາ 600 ແມັດ ແລະ ຢູ່ໃນກອງກວາງຜາຫຼຸບຫັ້ນລະມີໃບ ມີກໍກ້ວຍເນາະ ມີຕົ້ນໄມ້ເນາະ ມີນົກແອ່ນ ເວີງໄປມາອອນຊອນ ແລະ ຢູ່ໃນໜ້າຜາທາງສອງເບື້ອງຫັ້ນນະ ເປັນປ່າໄມ້ສວຍງາມ ລະມີໂຕເລັງ ມີໂຕເນືອງ ນອນຢ່າງສະບາຍອອນຊອນ ບໍລິເວນດັ່ງກ່າວ. ເຈົ້າ. ແຕ່ນອກບໍລິເວນດັ່ງກ່າວນີ້ ແລ້ວກໍເປັນປ່າທີ່ມັນສວຍງາມ ມີປ່າໄມ້ຊ້າງ ປ່າກໍໄຮ ທຸກຊະນິດປ່າໄມ້ແຫຼະເນາະ. ແລະ ມື້ໜຶ່ງນະ ເພິ່ງລິງຫັ້ນມາເທື່ອໜຶ່ງ ມາເລາະຫຼິ້ນຫັ້ນ ວ່ານົກແອ່ນກັບໂຕນົກໂຕອັນແຫຼວນີ້ ເວີງຢູ່ໃນບໍລິເວນດັ່ງກ່າວຫັ້ນສວຍງາມ. ຖ້າວ່າມີຄົນໃດໜຶ່ງ ເປັນນັກທ່ອງທ່ຽວຄົນໃດຜູ້ໜຶ່ງ ຫາໄດ້ໄປຮອດ ແລະ ໄປເຖິງນະ ຢາກໄປຖ່າຍຮູບ ຫຼືວ່າມີຜູ້ບ່າວຜູ້ສາວນີ້ໄປຖ່າຍຮູບ ເປັນແບບທຳມະຊາດງາມ ສວຍງາມ. ເຈົ້າເນາະ ຢາກໃຫ້ພໍ່ເຖົ້າຮຽກຮ້ອງມາຍັງຄົນລຸ້ນລູກລຸ້ນຫຼານເນາະ ຊ່ວຍກັນອະນຸລັກປົກປັກຮັກສາທຳມະຊາດແບບນີ້ ໃຫ້ຍັງຄົງຢູ່ກັບຊາວເມືອງຜາໄຊຂອງພວກເຮົາຄືແນວເລີແດ່. ເຈົ້າ ຊັ້ນ ໃນເມື່ອເປັນຈັ່ງຊີ້ ໃນຂອບເຂດທີ່ປ່າ ຫຼືວ່ານ້ຳລອດຮູ ແລ້ວຜາຫຼຸບດັ່ງກ່າວນີ້ ເປັນປ່າທຳມະຊາດນີ້ ຢາກໃຫ້ທາງລູກທາງຫຼານ ຫຼືວ່າປະຊາຊົນທົ່ວແຕ່ລະສິງຊາວ ເຂົາຈົ່ງຮັກສາປ່າໄມ້ດັ່ງກ່າວເປັນອະນຸລັກ ແລະ ຊັບພະຍາກອນດັ່ງກ່າວໃຫ້ຢູ່ຍົງຄົງຕົວນຳຄົນພວກເຮົາຕະຫຼອດໄປ. ເຈົ້າ ທ່ານຜູ້ຊົມເນາະ ທີ່ທ່ານຮັບຮູ້ຜ່ານໄປແລ້ວນັ້ນ ກໍແມ່ນຂໍ້ມູນລາຍລະອຽດກ່ຽວກັບສະຖານທີ່ທ່ອງທ່ຽວນ້ຳລອດຮູ ຢູ່ເມືອງຜາໄຊ ແຂວງຊຽງຂວາງຂອງເຮົາແຫ່ງນີ້ເນາະ ເຊິ່ງທ່ານກໍຮູ້ໄປແລ້ວ. ທ່ານໃດທີ່ວ່າຢາກຈະມາສຳຜັດດ້ວຍຕົນເອງກໍສາມາດມາໄດ້. ເຮົາຈະເຫັນເຖິງຄວາມອຸດົມສົມບູນຂອງຊັບພະຍາກອນທຳມະຊາດ ແລະ ສັດປະເພດຕ່າງໆ ທີ່ອາໄສຢູ່ໃນແຫຼ່ງທ່ອງທ່ຽວທຳມະຊາດແຫ່ງນີ້ເນາະ. ບອກໄດ້ເລີຍວ່າເປັນສິ່ງທີ່ທຳມະຊາດສ້າງຂຶ້ນແທ້ໆເລີຍເນາະທ່ານຜູ້ຊົມ. ແລະ ໃນໂອກາດນີ້ກໍຕ້ອງຂໍຂອບໃຈຫຼາຍເດີເຈົ້າ. ຂອບໃຈຫຼາຍເນາະ ຂອບໃຈຫຼາຍກັບຄະນະບ້ານເນາະ ທີ່ມາໃຫ້ຂໍ້ມູນລາຍລະອຽດກັບລາຍການຂອງພວກເຮົາໃນມື້ນີ້. ພັດທະນາການທ່ອງທ່ຽວໃຫ້ມີຄວາມຍືນຍົງ ຕາມທິດສົ່ງເສີມການທ່ອງທ່ຽວທຳມະຊາດ, ປະຫວັດສາດ ແລະ ວັດທະນະທຳ, ເຮັດໃຫ້ແຂວງຊຽງຂວາງກາຍເປັນຈຸດໝາຍປາຍທາງການທ່ອງທ່ຽວ ລາວທ່ຽວລາວ, ເປັນພື້ນຖານໃນການເຊື່ອມຕໍ່ການທ່ອງທ່ຽວໃນພາກພື້ນ ແລະ ສາກົນ. ພັດທະນາ ແລະ ສົ່ງເສີມການທ່ອງທ່ຽວໃຫ້ກາຍເປັນຂະແໜງການເສດຖະກິດນຳໜ້າ, ຊ່ວຍໃຫ້ປະຊາຊົນມີວຽກເຮັດງານທຳ ແລະ ຫຼຸດພົ້ນອອກຈາກຄວາມທຸກຍາກ. ຍິນດີຕ້ອນຮັບນັກທ່ອງທ່ຽວທາງພາຍໃນ ແລະ ຕ່າງປະເທດທີ່ມາທ່ອງທ່ຽວ ແລະ ຢ້ຽມຢາມແຂວງຊຽງຂວາງ ໃນໂອກາດປີທ່ອງທ່ຽວລາວ 2018 ຢ່າງສຸດໃຈ. ຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າ ຄືດິນແດນທີ່ເຮົາຢູ່. ລາຍການນີ້ອອກອາກາດໃນຕອນແລງວັນເສົາ ເວລາ 20 ໂມງ 15 ນາທີ ຫາ 20 ໂມງ 45 ນາທີ ແລະ ຈະອອກອາກາດຄືນອີກເທື່ອໜຶ່ງໃນຕອນເຊົ້າວັນອາທິດ ເວລາ 7 ໂມງ 45 ນາທີ ຫາ 8 ໂມງ 15 ນາທີ. ລາຍການນີ້ຈະນຳພາທ່ານຜູ້ຊົມໄປຮູ້ຈັກກັບແຫຼ່ງທ່ອງທ່ຽວທາງດ້ານປະຫວັດສາດ, ທຳມະຊາດ ແລະ ວັດທະນະທຳຢູ່ແຂວງຊຽງຂວາງ. ເຮົາເຕັ້ນນຳກັນ ປະເທດລາວ ຄືອັນຍະມະນີແຫ່ງແມ່ນ້ຳຂອງ. ເຈົ້າ ທ່ານຜູ້ຊົມ ທີ່ທ່ານຮັບຮູ້ຜ່ານໄປກໍແມ່ນຂໍ້ມູນລາຍລະອຽດກ່ຽວກັບສະຖານທີ່ທ່ອງທ່ຽວທາງດ້ານທຳມະຊາດແຫ່ງນີ້ ຈາກຄະນະບ້ານນ້ຳກະ. ເອີ້ນໄດ້ເລີຍວ່າສະຖານທີ່ທ່ອງທ່ຽວແຫ່ງນີ້ເນາະ ຖືວ່າເປັນຄວາມທຳມະຊາດແທ້ໆເລີຍ ເພາະວ່າສາຍນ້ຳເສັ້ນນີ້ເນາະ ຈະໄຫຼລອດຮູແຫ່ງນີ້ ແລ້ວກະໄປສອດຢູ່ເຂດທ່າວຽງ ແຂວງໄຊສົມບູນນັ້ນເອງເນາະທ່ານຜູ້ຊົມ. ຖືວ່າທາງທີມງານຂອງພວກເຮົາຍັງບໍ່ທັນເກັບລາຍລະອຽດມາໃຫ້ທ່ານໄດ້ຕິດຕາມຮັບຊົມ. ເຈົ້າ ທ່ານຜູ້ຊົມ ສະຖານທີ່ທ່ອງທ່ຽວແຫ່ງນີ້ຖືວ່າຍັງບໍ່ທັນເປີດເປັນແຫຼ່ງທ່ອງທ່ຽວຢ່າງເປັນທາງການ ເພາະວ່າຍັງຢູ່ໃນຂັ້ນຕອນການສຳຫຼວດ. ຖືວ່າໃນຂ້າງໜ້ານີ້ກໍອາດຈະເປີດເປັນແຫຼ່ງທ່ອງທ່ຽວຢ່າງເປັນທາງການກັນແລ້ວເນາະ. ມື້ນີ້ທາງທີມງານຂອງພວກເຮົານຳເອົາພາບບັນຍາກາດມາໃຫ້ທ່ານໄດ້ຕິດຕາມຮັບເບິ່ງຮັບຊົມຄວາມເປັນທຳມະຊາດ, ສິ່ງທີ່ທຳມະຊາດສ້າງຂຶ້ນຢູ່ສະຖານທີ່ທ່ອງທ່ຽວແຫ່ງນີ້ຍັງບໍ່ໝົດພຽງເທົ່ານີ້. ຖ້າວ່າທ່ານໃດທີ່ວ່າຢາກຈະມາເຫັນເນາະ ຫຼືວ່າທ່ານໃດຍັງບໍ່ທັນເຄີຍມາ ກໍສາມາດມາໄດ້. ຖືວ່າໃນລະດູນີ້ທີ່ພວກເຮົາມາເນາະ ກໍຖືວ່າຢູ່ໃນລະດູຝົນເນາະ ນ້ຳຈະຄ່ອນຂ້າງຫຼາຍໜ້ອຍໜຶ່ງ ການເດີນເຂົ້າມາກະພົບຄວາມຫຍຸ້ງຍາກກັນແດ່ເນາະ. ແຕ່ວ່າຖ້າວ່າເຮົາຈະມາໃນລະດູແລ້ງ ກໍສາມາດເດີນທາງເຂົ້າມາໄດ້ສະດວກສະບາຍ ເຊິ່ງວ່າຫ່າງຈາກຕົວເມືອງເມືອງຜາໄຊ 20 ກິໂລແມັດກວ່າເທົ່ານັ້ນ. ແລະ ມາຮອດນີ້ເວລາທາງລາຍການກໍໃກ້ຈະໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ທ່ານສາມາດຮັບຊົມລາຍການຍ້ອນຫຼັງໄດ້ທີ່ທາງເພຈເຟສບຸກ ພິມຄຳວ່າ ລາຍການທ່ຽວແດນເມືອງຊຽງ. ທ່ານສາມາດກົດໄລ ກົດແຊ ແລະ ຄອມເມັນຕຳໜິຕິຊົມລາຍການຂອງພວກເຮົາໄດ້. ທາງລາຍການຂອງພວກເຮົາພ້ອມຮັບເອົາຄຳຕຳໜິຕິຊົມຂອງທ່ານມາປັບປຸງລາຍການໃຫ້ດີຂຶ້ນກວ່າເກົ່າ. ສຳລັບມື້ນີ້ ຜູ້ດຳເນີນລາຍການພ້ອມກັບທີມງານລາຍການຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ ແລະ ໃນອາທິດຕໍ່ໄປເນາະ ທາງທີມງານຂອງພວກເຮົາຈະພາທ່ານນັ້ນໄປຮູ້ຈັກກັບສະຖານທີ່ທ່ອງທ່ຽວແຫ່ງໃດ ຕ້ອງຕິດຕາມໃນອາທິດຕໍ່ໄປ. ສຳລັບມື້ນີ້ ຜູ້ດຳເນີນລາຍການພ້ອມກັບທີມງານລາຍການທ່ຽວແດນເມືອງຊຽງກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.